ນທ້າຍທິດຜ່ານມານີ້, ພະແນກອຸດສາຫະກຳ ແລະ ການຄ້າແຂວງໄດ້ຈັດກອງປະຊຸມສະຫຼຸບວຽກງານອຸດສາຫະກຳ ແລະ ການຄ້າປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຜ່ານຮ່າງແຜນພັດທະນາອຸດສາຫະກຳ ແລະ ການຄ້າ 5 ປີ 2026-2030 ຂຶ້ນ ຢູ່ທີ່ພະແນກຂອງຕົນ, ພາຍໃຕ້ການເປັນປະທານຂອງທ່ານ ຄອນສະຫວັນ ສຸຂະເສີມ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາຫົວໜ້າຂະແໜງ, ຮອງຂະແໜງ, ພະນັກງານລັດຖະກອນທົ່ວພະແນກອຸດສາຫະກຳ ແລະ ການຄ້າແຂວງ, ແຂກຖືກເຊີນຈາກພະແນກການອ້ອມຂ້າງແຂວງເຂົ້າຮ່ວມ. ທ່ານນາງ ມະນີທອງ ອ້ວນລາສີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ລາຍງານວ່າ ຜົນສຳເລັດແຕ່ລະໜ້າວຽກຂອງຂະແໜງອຸດສາຫະກຳ ແລະ ການຄ້າ 5 ປີ 2021-2025 ຕາມຫົກເປົ້າໝາຍ, 21 ວຽກຈຸດສຸມຄື ເປົ້າໝາຍເສດຖະກິດຂອງແຂວງເຕີບໂຕຢ່າງມີຄຸນນະພາບ ແລະ ຕາມທິດສົມດຸນເທື່ອລະກ້າວ ສີ່ຈຸດສຸມ, ເປົ້າໝາຍຊັບພະຍາກອນມະນຸດມີຄຸນນະພາບດີຂຶ້ນ, ທັງມີຄວາມສາມາດຄົ້ນຄວ້າ ແລະ ນຳໃຊ້ວິທະຍາສາດເຕັກໂນໂລຊີ ສອງຈຸດສຸມ, ເປົ້າໝາຍຊີວິດການເປັນຢູ່ດ້ານວັດຖຸ ແລະ ຈິດໃຈຂອງປະຊາຊົນໄດ້ຮັບການຍົກລະດັບໃຫ້ດີຂຶ້ນ ສີ່ຈຸດສຸມ ແລະ ເປົ້າໝາຍການຄຸ້ມຄອງບໍລິຫານລັດມີປະສິດທິພາບ ແລະ ສັງຄົມໄດ້ຮັບການປົກປ້ອງຕາມທິດລັດແຫ່ງກົດໝາຍ ສອງຈຸດສຸມ. ຜົນສຳເລັດໃນການຜະລິດສິນຄ້າ ແລະ ສົ່ງອອກທີ່ພົ້ນເດັ່ນແມ່ນ ມັນຕົ້ນສົ່ງອອກ 1.5 ລ້ານໂຕນ, ຢາງພາລາສົ່ງອອກ 4.1 ລ້ານໂຕນ, ເຂົ້າ 236 ໂຕນ, ສາລີ 180,500 ກວ່າໂຕນ, ກ້ວຍ 36,000 ໂຕນ. ວຽກງານອຸດສາຫະກຳປຸງແຕ່ງ ແລະ ການຜະລິດ ຖານການຜະລິດປຸງແຕ່ງ ແລະ ການຜະລິດຖານການຜະລິດ 1,967 ແຫ່ງທົ່ວແຂວງ, ສະເພາະອຸດສາຫະກຳຄຸ້ມຄອງ 418 ແຫ່ງ, ມູນຄ່າການຜະລິດ 491 ຕື້ກີບຕໍ່ປີ. ໂຮງງານເປີດໃໝ່ພາຍໃນແຂວງ ແມ່ນຢາສູບ, ປາແດກ, ເສັ້ນໝີ່, ໂຮງງານຕົວແບບແມ່ນໂຮງງານນ້ຳດື່ມຫວັ່ນ, ໝໍ້ແປງໄຟຟ້າ ແລະ ວຽກງານອື່ນໆ. ພ້ອມນີ້ໃນກອງປະຊຸມຍັງໄດ້ຜ່ານຮ່າງແຜນພັດທະນາອຸດສາຫະກຳ ແລະ ການຄ້າແຂວງ ປີ 2026 ຫາ 2030 ນຳອີກ.